ລາວນະ ມັນເປັນແນວໃດ ຄືວ່າພິລຶກພິເຫຼືອແທ້ເນາະ? ເລົ່າໃຫ້ຟັງໜ່ອຍກວ່າ. ເລື່ອງແລ້ວມັນ ເຂົາເວົ້າຈະແຊວເນາະ. ເອົາຕາມເຂົາເວົ້າ ຕາມເຂົາເວົ້າໄດ້ນີ້ ຕາມເຂົາເວົ້າ. ໃຜໄປໃກ້ແຖວນັ້ນກໍໃກ້ບໍ່ໄດ້ ແບບຕອນແລງແບບນະ ຄ່ຳ ສີ່ຄ່ຳນີ້ ພວກຢູ່ໃກ້ຂົນຫົວລຸກໝົດ ຂົນລຸກໝົດ. ຄ່ຳເຂົາໝາຍກັນຢູ່ຫັ້ນກໍໄດ້ລູກ ເຂົາກໍຍັງບໍ່ຢູ່ຫັ້ນນະ ມັນບໍ່ມີຄົນເດ້ນະ ຂອງມັນເຂົາຍັງບໍ່ຢູ່ ຢູ່ເຮັດໃຫ້ເຂົາເຫັນເດ້. ເຫັນເປັນໂຕເລີຍ? ເຫັນລະ ຜົວລາວເຫັນ. ກໍດຳເຖິກໆມາ. ເຖິກກໍຮ້ອງເຂົາ ຮ້ອງແລ້ວແບບມັນນັ້ນເນາະ ຄົນເຈັບຄົນນັ້ນເນາະ ຮ້ອງໃຫ້ຊ່ວຍແລ້ວເນາະ. ແບບໃຫ້ຊ່ວຍນະ. ມາເປັນຕົວ ມາເປັນສຽງ. ແມ່ນ. ບໍ່ແມ່ນມາເປັນສຽງໃດ ຟັງຊ່າງປືເວົ້າ. ເອີ ກໍເປັນໂຕກະໂຕນີ້ນະ ເປັນກະໂຕຄົນແບບ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ພີ່ນ້ອງເອີຍ. ໂດຍ ກໍທັກທາຍສະບາຍດີພີ່ນ້ອງ FC ກັນເບິດສູ່ຄົນ ເບິດສູ່ໝ່ອງສູ່ບ່ອນອີກເທື່ອພີ່ນ້ອງເອີຍ. ເປີດພາບຂຶ້ນກໍຢູ່ເຮືອນຊ່າງປຶບາດນີ້ ຕອນນີ້ກໍຄື ມື້ນີ້ເຮົາຊິມາຖາມຊ່າງປຶເລື່ອງຜູ້ຊ່ວຍພີ່ນ້ອງ ທີ່ຈາກໄປແລ້ວ ແຕ່ວ່າຍັງມາວົນວຽນຢູ່ ເລື່ອງลี้ລັບຫັ້ນລະພີ່ນ້ອງ ເລື່ອງທາງຕາບໍ່ເຫັນ ແຕ່ວ່າທາງຄົນບໍລິເວນແຖວໃກ້ນະ ຢູ່ບໍ່ໄດ້ວ່າຊັ້ນ ເພາະວ່າມັນແບບວ່າ ຜີຕາຍໂຫງຄືນວັນສິນ ມັນຮຽນແຮງ ຮຽນແຮງພີ່ນ້ອງເອີຍ ກໍເລີຍເຮັດໃຫ້ຜູ້ຄົນແຖວໃກ້ ຢ່າງເຊັ່ນນ້ອງໝາຍກໍປົບຢູ່ບໍ່ໄດ້ ໜີມາຢູ່ພີ້ ເພາະວ່າຜີຮຽນຮ້ອງໂອຍກາງຄ່ຳກາງຄືນວ່າຊັ້ນ ແຕ່ຢ້ານນະພີ່ນ້ອງເອີຍເນາະ. ແລະຊ່າງປຶກໍໜຶ່ງໃນຜູ້ທີ່ໄດ້ຮູ້ຂ່າວຄາວ ແລະຮູ້ເລື່ອງລາວພີ່ນ້ອງເອີຍ. ໄປຖາມເບິ່ງ ໄປຄຸຍກັບຊ່າງປຶໄປພີ່ນ້ອງເອີຍ. ໃນເຮືອນຊານລາວສະອາດສະອ້າງຄັກພີ່ນ້ອງເອີຍ ບໍ່ມີຮອດຂີ້ເຫຍື້ອຂີ້ຍຸງ ຂະໜາດລາວລ້ຽງເປັດລ້ຽງໄກ່ເດ້ນີ້ ຊ່າງປຶ ໂອ້ ສຸດຍອດ. ອັນນີ້ ຮ້ານສ້ອມລາວບໍ່ໄດ້ເທພື້ນພີ່ນ້ອງເອີຍ. ແລ້ວລົດ ສະບາຍດີ ສະບາຍດີ. ນັ້ນເດ້ ຂ້ອຍຖາມເລື່ອງลี้ລັບ ກຳລັງຖາມເລື່ອງลี้ລັບບໍ່? ໂອ້ ຕູ້ແຊ່ ແມ່ນມີຕູ້ແຊ່ຂາຍເຄື່ອງພ້ອມເນາະ. ໂດຍ ຄັກໄດ໋ນີ້ເນາະ ຂາຍນ້ຳຈອກນ້ຳເຢັນໄປນຳ ຕໍ່ຍອດຕໍ່ນັ້ນເນາະ. ເອົາ ຕໍ່ເລີຍເບົາອີ່ຫຼີ ໄປຮອດໃສແລ້ວກີ້ນີ້? ເລື່ອງນັ້ນເລື່ອງลี้ລັບ ຖາມເລື່ອງຍ້ອນຄືນຫຼັງ ເພາະວ່າເຮົາບໍ່ໄດ້ມາເດ້. ເບິ່ງ ຂ້ອຍຊິຖາມເອງຊະ. ຖາມນະ. ເພາະວ່າຂ້ອຍຊິເຂົ້າກ້ອງນຳ ນັ່ງຢູ່ນີ້ ເອົາເລີຍ ເນາະ. ກໍຄືເນື່ອງຈາກຕອນນີ້ກຳລັງຮືຮາລ່ຳລືກັນວ່າຜີຮຽນເນາະ. ໂດຍ. ແລ້ວນ້ອງໝາຍກໍຢູ່ເຮືອນຢູ່ຊານບໍ່ໄດ້. ບໍ່ໄດ້ແລ້ວ. ບໍ່ໄດ້ບໍ່? ໂອ້ຍ ໜີແລ້ວ. ມາຢູ່ເຮືອນຫຼັງນີ້ໄປບໍ່? ມາຢູ່ເຮືອນຜົວ. ຢູ່ເຮືອນຜົວແລ້ວ. ປົບ. ເອົ້າ. ພາຜົວມາຢູ່ພີ້. ຜົວລາວບ້ານດຽວກັນບໍ່? ບ້ານດຽວນັ້ນເດ້ ເຮືອນຫຼັງນັ້ນເດ້. ອ້າວ ແຕ່ເກົ່າວ່າຄົນສະຫວັນ. ບໍ່ແລ້ວ ຄົນໃນບ້ານນີ້ແຫຼະ. ອໍ ເຂົ້າໃຈຜິດມາຕະຫຼອດເນາະ. ເອົ້າ ແລ້ວບາດນີ້ມັນ ເລື່ອງລາວນະ ມັນເປັນແນວໃດ ຄືວ່າພິລຶກພິເຫຼືອແທ້ເນາະ? ເລົ່າໃຫ້ຟັງໜ່ອຍກວ່າ. ເລື່ອງແລ້ວມັນ ເຂົາເວົ້າຈະແຊວເນາະ. ເອົາຕາມເຂົາເວົ້າ ຕາມເຂົາເວົ້າໄດ້ນີ້. ຕາມເຂົາເວົ້າ ໃຜໄປໃກ້ແຖວນັ້ນກໍໃກ້ບໍ່ໄດ້ ແບບຕອນແລງແບບນະ ຄ່ຳ ສີ່ຄ່ຳນີ້. ພວກຢູ່ໃກ້ຂົນຫົວລຸກໝົດ. ຂົນລຸກໝົດ ຄ່ຳເຂົາໝາຍກັນຢູ່ຫັ້ນກໍໄດ້ລູກ ເຂົາກໍຍັງບໍ່ຢູ່ຫັ້ນນະ ມັນບໍ່ມີຄົນເດ້ນະ ຂອງມັນເຂົາຍັງບໍ່ຢູ່ ຢູ່ເຮັດໃຫ້ເຂົາເຫັນເດ້. ເຫັນເປັນໂຕເລີຍ? ເຫັນລະ ຜົວລາວເຫັນ. ກໍດຳເຖິກໆມາ. ເຖິກກໍຮ້ອງເຂົາ ຮ້ອງແລ້ວແບບມັນນັ້ນເນາະ ຄົນເຈັບຄົນນັ້ນເນາະ ຮ້ອງໃຫ້ຊ່ວຍແລ້ວເນາະ. ແບບໃຫ້ຊ່ວຍນະ. ມາເປັນຕົວ ມາເປັນສຽງ. ແມ່ນ. ບໍ່ແມ່ນມາເປັນສຽງໃດ ຟັງຊ່າງປືເວົ້າ ເຂົາກໍເປັນໂຕກະໂຕນີ້ນະ ເປັນກະໂຕຄົນແບບຍ່າງງຸບໆໆໄປນີ້ນະ. ເຂົາເຫັນ ເຂົາເຫັນ. ບາງເທື່ອກໍເຂົ້າໄປໃກ້ເທົ່ານັ້ນ ໄປແບບເຂົ້າໄປເອົາເຜິ້ງຢູ່ແຄມນາເຂົານະ ແລ້ວກໍຮ້ອງໄຫ້ຄ້າງໂອຍໂອຍ ເຂົາເວົ້າ. ກາງຄືນນະ ຕອນແລງນະ ຕອນແລງ. ໂອ້ໂຕ ຊ່າງເປັນແທ້ເລີຍ. ເຂົາກໍເຫັນແຫຼະ ເຫັນຫຼາຍຄົນຢູ່ ເຂົາວ່າ. ບາງເທື່ອກໍ ມື້ຕອນລູກສາວລາວຍັງພັນມາ ເພິ່ນກໍໄປກວາດເຮືອນລູກສາວ ມື້ຕອນໄປຖິ້ມແລ້ວມາ. ໄປກວາດ? ກວາດຢູ່ເຮືອນລູກສາວລາວ. ຜີນະໄປກວາດ? ໄປກວາດ. ໃຜເຫັນອັນນະ ເພິ່ນບໍ່? ກໍເຂົາຜູ້ຢູ່ເຮືອນຈໍນະ. ກວາດຊວະ ຊວະ ຊວະຢູ່ເທິງເຮືອນ. ຂົນຫົວລຸກບໍ່ ບ່າວໂອລິ? ຄ່ອຍເດີເວີຍ ບໍ່ໄດ້ຢູ່ແລ້ວທີບນະ. ແລ້ວດຽວນີ້ນະ ເຮືອນຊານນະ ເພິ່ນເອົາຍາຄູຍາຫຍັງມາສູດລົດນ້ຳກັນແນ່ແລ້ວບໍ່? ບໍ່ໄດ້ສູດນະ. ມັນກໍຢູ່ບໍ່ໄດ້ແລ້ວ ແບບເຮັດບຸນເຮືອນຊື່ໆ ເຮັດບຸນເຮືອນຊື່ໆໄດ້ນະ. ເຮັດບຸນເຮືອນຊື່ໆ. ໂດຍ. ເຂົາບໍ່ໄດ້ສູດບໍ່ໄດ້ຫຍັງ ໂອ້ຍ ສູດກໍແມ່ນເຈັດອົງແປດອົງພຸ້ນແຫຼະມາສູດ. ງົບປະມານບໍ່ພໍເນາະ. ບໍ່ພໍແຫຼະ. ບໍ່ ສູດຖອດຖອນເນາະ. ຍັງບໍ່ໄດ້ຢູ່ດອກເຮືອນນະ ຂ້ອຍວ່າ. ເປັນແນວໃດ? ຍັງເຂົາມ້າງຖິ້ມຢູ່ ບໍ່ມີໃຜຢູ່ ລູກເຕົ້າເຂົາຍັງບໍ່ຢູ່ລະ. ບໍ່ແລ້ວ ລູກລາວບໍ່ທັນເອົາເມຍກໍສອງຄົນ ລູກຜູ້ຊ່ວຍ ເອົາຜົວແຕ່ຜູ້ດຽວໜຶ່ງ ລູກລາວບັດສີ່ຄົນ. ມັນດົນໄປພຸ້ນລະເນາະ. ນັ້ນແຫຼະ ດົນໄປກໍໃຫ້ແມ່ນບໍ່ມາ ເຫັນບໍ່ ບໍ່ສູດກໍຢູ່ຫັ້ນແຫຼະ ຄ້າງຢູ່. ຈະວ່າໄດ໋ ຢູ່ຫັ້ນຕະຫຼອດລະ. ຄັນບໍ່ສູດນະ ເຫັນບໍ່ສູດໜີ ບໍ່ຍ້າຍໜີ. ຜີຫັ້ນນະ ຜີ ບໍ່ວ່າດອກ. ເອົ້າ ນີ້ທາງເຂົ້າບ້ານໂພ ໄປເຮືອນກໍ່ເຮືອນຫຼັງນະ ບໍ່ມີໃຜຢູ່ໄດ້ນະ. ທາງເຂົ້າບ້ານໂພທາງໃຕ້ນີ້ນະ ເຮືອນຢູ່ຂ້າງນີ້ ຄົນຕາຍຢູ່ຫັ້ນນະ. ເວົ້າງ່າຍໆ ໃຜຢູ່ບໍ່ໄດ້. ຕາຍແບບຜິດທຳມະຊາດນີ້ບໍ່? ຢູ່ບໍ່ໄດ້ຫັ້ນນະ. ເວົ້າງ່າຍ ເມຍຊ່າງພຸດນີ້ ຜູ້ຊ່ວຍນີ້ລາວອັນນັ້ນເນາະ. ລາວຖືກຈອງຈຳຢູ່ຫັ້ນ. ລາວພັດຕາຍຄືນວັນສິນ. ຕາຍມື້ວັນສິນເດ້. ວັນສິນເລີຍ. ວັນສິນເລີຍໄດ໋ ມື້ປອດບາດເລີຍ. ມື້ເຂົ້າພັນສາ ສິນໃຫຍ່ ຕອນເຊົ້າໂລດລະ. ແຕ່ງຕົວຊິລົງໃສ່ບາດນະ ເວົ້າອີ່ຫຼີລະ ເມຍຜົວນະຫຶງ ຕາມເພິ່ນເລົ່າມານະ ເມຍແຕ່ງຕົນແຕ່ງຕົວ. ຊົ່ວແທ້ໆ ອັນຜົວກໍເນາະ. ຊົ່ວຫັ້ນແຫຼ້ວ ບໍ່ຊົ່ວເຮັດບໍ່ໄດ້ດອກເນາະ. ເຂົາເຮັດອັນຕະລາຍເດ້ ຫົວຊ່ຳໂນນງິ້ວເລີຍແຫຼະຫົວ. ບວມຊ່ຳໂນນງິ້ວ. ຊ່ຳໂນນງິ້ວ ຈັບກໍບົບບາບບົບບາບໄປລະ ລຸໝົດສະໝອງ ສະໝອງຈົນອອກ ຂາວກະຈ້າງສະໝອງ. ຖືກສາກຂະເບືອບໍ່ນະ? ສາກຂະເບືອ ກັບກຸນແຈ ກຸນແຈ 21. ແຈບູເລັດເນາະ. ນະ. ອຶ້ງແຮງຂ້ອຍເນາະ. ງືດແຮງຂ້ອຍນະ. ເຮັດການ ເຈົ້າກໍໄປອັນນັ້ນນຳເພິ່ນ ໄປສົ່ງສະການນຳເພິ່ນເນາະ. ໄປ. ເພິ່ນເຫັນແລ້ວເພິ່ນຟ້າວໄປສົ່ງສະການເລີຍບໍ່ຫະ? ບໍ່ແລ້ວ. ຫາຕຳຫຼວດມາສູດກ່ອນ. ໝົດມື້ ຈົນໄດ້ 2-3 ໂມງເພິ່ນໄດ້ໄປ. ທຸກຄົນໄດ້ໄປ ໄປເບິ່ງຈັກຄົນ ຫ້າຄົນ ຫົກຄົນຕ້ອງໄປຫັ້ນ. ໄປເບິ່ງກ່ອນ. ໄປເບິ່ງກ່ອນ. ທຳອິດ ແບບວ່າ ຮູ້ໄດ້ຈັ່ງໃດວ່າລາວເສຍຊີວິດນະ? ຮູ້ນຳຜົວລາວນະ. ຜົວລາວບອກ. ຜົວລາວ ຜົວລາວໄປຫາ. ຜົວລາວ ລາວກໍຈັບເລີຍ. ຍັງບໍ່ຈັບ ຈົນກະເທົ້າ 3 ໂມງ. ອ້າວ. ອ້າວ ທາງເມືອງມາສືບສວນພໍແຮງ ຍັງບໍ່ເຂົ້າບໍ່ອອກຫຍັງ. ບໍ່ແລ້ວ ແບບວ່າຜົວລາວນະ ຜົວລາວໄປຫາເລີຍກະ ໄປຫາ ໄປຖາມຫາຕາມເຮືອນເອື້ອຍນ້ອງ. ເຮັດຕະລີຖາມຫານະ. ເຮັດແບບຕະລີຖາມນະ ເຫັນເມຍຂ້ອຍບໍ່ມາພີ້ ຖາມ ແຕ່ເຂົາເວົ້າວ່າບໍ່ເຫັນ. ເຂົາລະຕອບວ່າ ໃສແຕ່ເກົ່າຄືໄປນຳດຽວ ກອດແອວດອນໆໄປນຳດຽວ ຂີ່ລົດຈັກບໍ່ໄດ້ປະດຽວວ່າ. ດຽວນີ້ບໍ່ເຫັນລາວວ່າ ຈັກລາວໄປໃສວ່າ. ຖາມໝົດແຕ່ລະເຮືອນເອື້ອຍນ້ອງເຂົາ ຜົວລາວໄປຖາມ ພັກກະແຈໃສ່ໝົດ ລັອກໝົດ. ລັອກເຮືອນບໍ່? ລັອກເຮືອນໝົດ. ແລ້ວລະບໍ່ເຫັນເຖິງລະ ຊວນກັນໄປບໍ່ ທາງເຈົ້າກໍໄດ້? ບໍ່ແລ້ວ ໄດ້ຍິນເດັກນ້ອຍເວົ້າບາດນີ້ ເວົ້າ ແມ່ບໍ່ຄຳເສຍແລ້ວວ່າ. ເອົ້າ ມີຫຍັງເສຍ? ເດັກນ້ອຍຖາມເດັກນ້ອຍ ມີຫຍັງຕາຍວະ? ຄົນຕາຍ ຄົນຕາຍ. ເອົ້າ ຂ້ອຍກໍນັ່ງແປງລົດຢູ່ເດ້ ບໍ່ໄດ້ຖືຊາເດ້. ແລ້ວຜູ້ຫັ້ນກໍເວົ້າ ຜູ້ນີ້ກໍເວົ້າ ແລ່ນໄປເບິ່ງວ່າ ແມ່ນອີ່ຫຼີບໍ່? ແລ່ນໄປເບິ່ງກໍແມ່ນອີ່ຫຼີ. ນ້ອງ ຄົນເຕັມຢູ່ບໍ່ຕອນຈະໄປນະ? ບໍ່ໄດ້ເຕັມ ຫ້າຄົນ ຜູ້ໃຫຍ່ສາມຄົນ ກະຫັ້ນກໍຜູ້ຍິງ. ເລື່ອງມັນນະແບບນີ້ ເລື່ອງຜູ້ລາວວ່ານີ້ເນາະ. ແລ້ວຜົວລະເຮັດຕະລີໄປເລາະຖາມຊາວບ້ານວ່າບໍ່ເຫັນເມຍ. ແລ້ວເພິ່ນລະເຮັດຕະລີຍ່າງເຂົ້າເຮືອນ. ຍ່າງເຂົ້າເຮືອນລະໄປເຫັນເມຍ ເຮັດຕະລີວ່າ ແນ່ ເມຍຂ້ອຍຕາຍແລ້ວ ໃຜມາປຸ້ນເມຍຂ້ອຍ ເຂົາວ່າ. ເວົ້າແບບນັ້ນ ເພິ່ນເຮັດເວົ້າແບບນີ້ນະ ເຮັດຕະລີເວົ້າຫັ້ນນະ. ເອີ ແລ້ວບໍ່ມີໃຜຈັບລາວເນາະ ທຳອິດເນາະ. ວ່າລາວເຮັດເວົ້າວັນນັ້ນເດ້ ເຮັດຕະລີເວົ້າວັນນັ້ນ. ແຕ່ທະຫານ ແລ້ວໄປນຳຄົນໄປເບິ່ງ ເຂົາວ່າ ໄປນຳນະ ເມຍຂ້ອຍ ໃຜມາຂ້າເມຍຂ້ອຍ ເຂົາວ່າ. ເຮັດໄຫ້ພ້ອມ ບໍ່ໄດ້ໄຫ້ແລ້ວ ບໍ່ໄດ້ໄຫ້ແລ້ວ. ຕິກັບມັນ ແລ້ວລົດ ຊາວບ້ານກໍໄປນຳຄົນມາເບິ່ງແລ້ວ ແລ້ວພັດວ່າປຸ້ນ ພັດທອງພັດຍັງໃນຄໍຢູ່. ແລ້ວຕຽມຊິລົງໃສ່ບາດເດ້ເນາະ ຍັງຢູ່ຄໍ ຢູ່ໃນນິ້ວມືກໍຍັງ. ແຕ່ງຕົວຕຽມຊິລົງໃສ່ບາດຊື່ໆ ກໍຂ້າກັນ. ເອີ ອຶ້ງບໍ່? ມັນເສຍຊີວິດມື້ວັນສິນ ບາດນີ້ມັນລະຮ້ຽນເນາະ. ມື້ວັນສິນ ມື້ປ່ອນບາດຕອນເຊົ້າໂລດ ຕາຍສົນແລ້ວເນາະ. ຄືນໜຶ່ງກັບສອງມື້ນະ ສອງມື້ລະ ມື້ທີສອງພັດ 3 ໂມງຍັງໄດ້ເອົາໄປ ກໍເປັນມື້ໜຶ່ງລະ ເປັນສອງມື້ລະ. ປາດໂທ້ ເປັນແບບວ່າ ມັນບໍ່ມີໃຜຮູ້ເນາະ. ບໍ່ມີໃຜຮູ້ເດ້ຫັ້ນນະ ມີສະໝອຍຢູ່ແລ້ວ. ຄິດວ່າເປັນຫຍັງຜູ້ກໍ່ເຫດຈັ່ງບໍ່ໜີເນາະ ຄັນບໍ່ລາວເປັນຜູ້ຈ່ອງໄວ້. ໜີແລ້ວ ໜີບໍ່ຫວິດ. ມື້ລາວຄາ ໝົດມື້ເຂົາເຫັນຂີ່ລົດເບີນຢູ່ຕາມທາງ. ເປັນຫຍັງ ທ່ຽວໄປທ່ຽວມາ ທ່ຽວໄປທ່ຽວມາ ເຫຼີ ຫັ້ນແລ້ວ ຢ້ານລາວເຫຼີ ເຫຼີຍ້ອນຂ້ອຍວ່າ ສະຕິ ບໍ່ ລາວຕ້ອງຈ່ອງໄວ້. ເມຍລາວນີ້ເປັນຄົນຈ່ອງໄວ້ ຄັນເມຍລາວເປັນປານນີ້ ກ່ອມບໍ່? ໄປຮອດໜ້າແລ້ວ ໄປຮອດໜ້າແລ້ວກໍຈັບຜ້າໂກະເຂົາວ່າ ນ້ອງເຂີຍເຂົາເຫັນ ຈັບຜ້າໂກະແລ້ວລິບເຂົ້າຜ້າຫົກແລ້ວມິດເລີຍ ບໍ່ເຫັນອອກ. ຈົນກະທົ່ງຕອນເຊົ້າ ຕອນເຊົ້າມາແລ້ວເຫັນ ຂີ່ລົດມາເຂົາວ່າ. ຕຸຂ້ອຍນີ້ແຫຼະຖາມອຸຕະໂພລາວ ເປັນໃດຍັງມາວະ? ຢາກມາ ຢາກມາແລ້ວ ມາຫາເມຍວະ ບໍ່ເຫັນເມຍແລ້ວວະ. ຢາກມາຫາເມຍ ຢາກມາຫາເມຍ ທາງພຸ້ນນະ. ເອີ ຢາກມາ ຢາກມາແລ້ວວະ ໃຈຈະຂາດ ຢາກມາຫາເມຍແລ້ວວະ. ມາຫາເມຍລະຫາເມຍບໍ່ເຫັນລາວວ່າ. ແບບວ່າເຫຼີເນາະ ສະຕິຫຼຸດ ແລ້ວຍອມຮັບສາລະພາບບາດນະ. ຮັບແລ້ວ ວັນສຸດທ້າຍ ຈົນ 3 ໂມງພຸ້ນໄດ໋ ລາວ ເຂົາຍັງຈົດຍັງແຕ້ມຍັງບໍ່ແລ້ວຢູ່. ຖາມຊື່ເມຍລາວກໍບໍ່ຮູ້ ບໍ່ຮູ້ຊື່ເມຍເຈົ້າຂອງເຂົາວ່າ. ບໍ່ຮູ້ຊື່ເມຍ ບໍ່ຮູ້. ຮັບສາລະພາບແລ້ວກໍເຕະຂຶ້ນລົດເລີຍ. ຍັງ ບໍ່ ເຂົາເອົາຂຶ້ນລົດໄປແລ້ວໄດ໋. ຂຶ້ນລົດໄປກ່ອນ 3 ໂມງເນາະ ແລ້ວລົດຮອນໄດວີໂກ້ມາກ່ອນຄັນໜຶ່ງ ພໍດີລົດຮອນໄດມາອີກຄັນທີສອງ ຄັນທີສາມມາອີກ ເຂົາຍັງບໍ່ໄປ ວີໂວ້ມາຕາມຫຼັງ ບັກຄັນໃຫຍ່ໆ ມາຄັນທີສີ່ປັບ ໃສ່ໄປເລີຍ ເຂົາບໍ່ໄດ້ຖາມເລີຍຄັນນະ ຈັບໄປເລີຍ. ກໍແນ່ໃຈເນາະ ແນ່ໃຈເດ້ ມັນມີພິລຸດ ເລືອດກໍເຕັມຕາມຂານີ້ ຊົງລາວ. ເທົ່າໃດມື້ກໍຍັງບໍ່ໄດ້ຄຸຍຢູ່ ຊົງນະ ເລືອດຫັ້ນນະ. ຍັງໄດ໋ ຍັງຕິດຢູ່ໄດ໋ຕາມຂະໜອງນີ້. ຂະໜາດຜ່ານມາຍັງບໍ່ຄຸຍອະນາໄມຕົວເອງ ແບບສະຕິຫຼຸດເນາະ. ຖອດເສື້ອລາວນະ ລາວແກ້ຖິ້ມ. ຊົງນີ້ບໍ່ໄດ້ແກ້ ຊົງຂາຍາວ. ໃຜກໍເບິ່ງແຊວເຂົາວ່າ ເອີ ຢາງແມ່ຕິວ ເຮົາວ່າເບິ່ງຄັກໆແໝ ເຈົ້າວ່າຢາງແມ່ຕິວ ເລືອດຄົນນັ້ນນະ ໄປເບິ່ງໂລດບ່ອນເມຍລາວຕາຍກັບເລືອດນະ ກັບເລືອດຊົງເຂົາວ່າ ເຂົາໄປຢ້ຽມເບິ່ງກັບເລືອດ ເອີ ແມ່ນແລ້ວ ແມ່ນຄວາມເຈົ້າເຂົາ. ແລ້ວດຽວນີ້ເຮືອນຫຼັງນັ້ນນະ ມີຜູ້ນອນຢູ່ບໍ່? ບໍ່ມີໃດ໋. ບໍ່ມີຜູ້ນອນຊ້ຳ. ບໍ່ມີ ບໍ່ມີ. ໃກ້ແຖວນັ້ນກໍບໍ່ມີນະເນາະ. ບໍ່ມີ ກະປົບໝົດແລ້ວໄດ໋ເຮືອນນັ້ນນະ. ລູກສາວລາວມານອນເຮືອນພີ້ແລ້ວໄດ໋ ເຮືອນແຄມທາງ ມານອນພີ້ໝົດ. ສາວ ລູກເຂີຍ ລູກຊາຍເນາະ. ຢູ່ພີ້ໝົດ. ອຶ້ງເລີຍ ອຶ້ງ. ເອົາມື້ຕອນງານມື້ຄືນສຸດທ້າຍບໍ່ ຄືນທີສອງນີ້ ປກສ ນີ້ ຫົວໜ້າ ປກສ ຢູ່ໃສ ກອງຫຼອນ ເຂົ້າໄປເຝົ້ານຳດຽວນະ ຕີໄຟເຂົາ ເຂົ້າໄປແລ້ວຄືນທຳອິດ ຄືນທີສອງບໍ່ໄດ້ໄປ ເຂົ້າໄປ ຢາກໄປຖ່າຍ ລຸກໄປຖ່າຍ ລຸກໄປຖ່າຍແລ້ວເຫັນຜົມປອມລາວໂຄໂລຢູ່. ຜົມປອມ. ຍັງຍ່າງກໍຍ່າງບໍ່ໄດ້ແລ້ວວ່າ ຢ້ານ ສອງແຂ້ງນີ້ຈັງເລີຍ. ລາວມານຳເນາະ. ຍັງແມ່ນລະວະ ລາວມານຳ ຍໍກໍຍໍບໍ່ໄດ້ລາວວ່າ ໜັກກຶກຢູ່ລາວວ່າ. ແຕ່ວ່າລາວມາຖາມວ່າຄືບໍ່ໄປຫັ້ນນະ. ເອີ ຄືປະມານນັ້ນ. ປກສ ບໍ່? ແລ້ວຍ່າງໄປເຂົ້າຫ້ອງນ້ຳ ນອນໝົດ ເຂົາກະຫັ້ນນະວ່າ ປວດທ້າຍລາວວ່າ. ອອກໄປຖ່າຍຜູ້ດຽວ ໄປທາງຫ້ອງນ້ຳ ຢາກອອກນອກ ພັດມັນຝົນຕົກລາວວ່າ. ໄປຫ້ອງນ້ຳ ໄປຫ້ອງບ່ອນທີ່ລາວນອນຕາຍຫັ້ນນະ ຍ່າງຍໍແຂນຂຶ້ນບໍ່ໄດ້ແລ້ວວ່າ ມືດເລີຍແລ້ວວ່າ. ເຫັນຜົມປອມລາວ? ແມ່ນ ລາວເຄີຍໃຊ້ຜົມປອມລາວເດ້. ເຂົາບໍ່ໄດ້ເກັບໄປຖິ້ມບໍ່ຊະ? ຫື ບໍ່ເຫັນນະ ຊີວິດນະ ຫາກໍເຫັນລາວວ່າ ຍໍແຂນບໍ່ໄດ້ແລ້ວວ່າ ມືດເລີຍ ຢາກຮ້ອງຈັກຄົນກໍຮ້ອງບໍ່ໄດ້ແລ້ວວ່າ. ລີ້ລັບຂະໜາດເນາະ. ເອີ ຢາກຮ້ອງຈັກຄົນກໍຮ້ອງບໍ່ໄດ້ແລ້ວວ່າ ຈົນກະທົ່ງປິດບືນອອກ ລາວວ່າຍັງວິດ. ລາວເລົ່າສູ່ຟັງມື້ວານມື້ຊືນ. ຕ້ອງຕັ້ງ ອໍ ລາວວ່າເປັນເພດເທົ່າໃດລາວວ່າ. ເປັນຜີເພດ. ເປັນເພດຫັ້ນແຫຼະ ເປັນຜີນະ ເປັນເພດຫັ້ນນະ ເລາະຫັ້ນເລາະນີ້ນະ ເຂົາຮ້ອງເປັນຜີເພດເຂົາວ່າ. ໂຍ ຄົນຕາຍມີແຮງເປັນແບບນັ້ນນະ. ຕາຍມີແຮງແລ້ວບັດມີເພດແລ້ວວ່າທຳລາຍຮ່າງກາຍເນາະ. ບັດຄືນວັນອັນທີ່ບໍ່ສົມຄວນຊ້ຳເນາະ. ໄປໃສຍາກໄດ໋ ກໍນ້ອງເຮົາ 3-4 ປີແລ້ວ ກໍເພິ່ນວ່າຍັງຂວັນຍັງໄປບໍ່ເບິດ ຍັງໄປເກີດບໍ່ເບິດຢູ່. ນ້ອງເຮົາເກີດອຸບັດຕິເຫດນະ. ນີ້ແຫຼະ ເຫັນບໍ່ ສູດບໍ່ ຍາຄູມາສູດແລ້ວຢູ່ບໍ່ໄດ້ເຮີນັ້ນນະ. ຕ້ອງສູດຢ່າງດຽວເນາະ. ຕ້ອງສູດຢ່າງດຽວ. ສູດລົດນ້ຳຄັກແນ່. ສູດຍົກຖິ້ມ ຍົກໄປທາງອື່ນພຸ້ນ ບໍ່ໃຫ້ລາວຢູ່ຫັ້ນ ເອີ ວິດຢູ່. ມັນແບບວ່າລາວນະເປັນຕາອີ່ຕົນນະ ຄວາມຊື່ກັນນະ ລາວໄປໃສບໍ່ໄດ້. ໄປໃສບໍ່ໄດ້ແຫຼະ. ລາວຊິເຈີກັບເຫດການເກົ່າໆຢູ່ຕະຫຼອດເວລາ. ຊ່າງພຸດເຮັດແທ້ໆເນາະ. ຈະເປີດກໍຂ້ອຍເຫັນ ຂ້ອຍພາມືໃສ່ຢູ່ເດ້ ເຈົ້າເຮັດໄດ້ຈັ່ງອົດໄດ້. ຫຼາຍຄົນແລ້ວຢາກຕີລາວເນາະ ແມ່ນວ່າ. ທະຫານກໍເວົ້າຈະແຊວ ເຂົາວ່າ ໂອ້ຍ ແມ່ນລູກເຕົ້າເຂົາຫຼາຍນີ້ ມີຜູ້ຊາຍອີກສອງສາມຄົນນີ້ ບໍ່ລອດແລ້ວໝໍນີ້ລາວວ່າ ເຂົາໃສ່ເພິ່ນແລ້ວລາວວ່າ. ອ້າວ ລູກຊາຍລາວກໍບໍ່ທັນເຫັນໜ້າຊ່າງພຸດຈັກເທື່ອ ແຕ່ຄ່າເກີດເຫດນີ້ເນາະ ຕຳຫຼວດເອົາໄປເນາະ ເພື່ອເຂົາມາແຕ່ໄທເນາະ. ໃຊ່ ກໍບໍ່ເຮັດດອກໝໍນະ ບໍ່ເຮັດດອກ ບືຍໆ ໝໍນະ. ຄືແບບສອງສາມຊາຍນີ້ ບ້າ ມັນມີຊາຍໜຶ່ງເນາະ. ມັນກໍໄລ່ຂ້າເນາະ. ເອີ ເຮົາວ່າເຫັນຫຼາຍຄົນແລ້ວໄດ໋ ວ່າທະຫານວ່າ ຂ້າແມ່ເຂົາແບບນີ້ວ່າ ເຂົາຮຸມໃສ່ລົດ ຈົນໄປຟື້ນຢູ່ໂຮງໝໍເຂົາວ່າ. ນີ້ລະລິດຂອງຢາເສບຕິດເນາະ ລິດຂອງຢາເສບຕິດລ້ວນໆເດ້ ແຮງຈູງໃຈຄືຢາເສບຕິດແຫຼະ ແຕ່ວ່າໄປລີ້ຢູ່ກໍໜີບໍ່ພົ້ນ ເມຍລາວໄປກ່ອມເອົາ. ເມຍໄປນຳເອົາແຫຼະ. ຕ້ອງກ່ອມ ປົກກະຕິສອງສາມມື້ມັນຕ້ອງໜີ ບໍ່ທາງໜຶ່ງກໍທາງໜຶ່ງຄົນ. ແມ່ນ ໜີໄປໜີບໍ່ວິດ. ໜີແລ້ວບັດໃຈນະຢາກມາຫາເມຍຈົນຊິໄຫ້ຊິຮ້ອງ. ລາວກໍ ມາຫາເຮັດຫຍັງຕາຍ ລາວກໍບອກຢູ່ ບອກແມ່ລາວ ແມ່ລາວຢູ່ເຮືອນ ຂ້ອຍຂ້າແມ່ຄຳແລ້ວລາວ ແມ່ຄຳຕາຍແລ້ວລາວ. ບອກແຕ່ແລກນະຫວາ? ບອກຕະບິດ ມື້ຕອນລາວຂ້າຕະບິດນະ ພໍ່ແມ່ເຂົາເຊື່ອຢູ່. ເຂົາບໍ່ເຊື່ອຕິ? ເຂົາວ່າບໍ່ເຊື່ອລາວວ່າ ບາດຊິເຫັນຕົວຈິງແລ້ວໂຢ ປາກກໍບໍ່ໄດ້. ເຂົາກໍບໍ່ເຊື່ອແຫຼະເນາະ ເວົ້າໄປຄົນແບບນັ້ນເນາະ ນັ້ນເຂົາບໍ່ເຊື່ອ. ມັນຊິມີເລື່ອງຫຍັງຈົນຊິຂ້າແກລ້ງກັນເນາະ. ບໍ່ ແຕ່ເກົ່າລາວກໍເຄີຍຕີຢູ່ໄດ໋ ຕີເມຍລາວ. ຕີແລ້ວຈົນສະຫຼົບ. ເອີ ມັນເພິ່ນບໍ່ລາກຜູ້ເມຍກໍໄດ້. ມັກ ມັກເນາະ. ມັກ ບໍ່ປະເນາະ. ລູກສາວລາວກໍໃຫ້ປະລະ ປະແມ່ ແມ່ເອີຍ ວ່າເຈົ້າບໍ່ປະເຈົ້າຕາຍນຳຜູ້ນີ້ໄດ໋. ມາເລົ່າສູ່ເຂົາຟັງວ່າ ເອີຍ ປະບໍ່ໄດ້ ລູກສາວໃຫ້ປະ ປະແລ້ວຄິດຮອດ ມັກ ເລີຍບໍ່ປະ. ເຫັນໄປເຮັດງານນຳກັນ ອ້ອມແອ້ມ ອ້ອມແອ້ມ ວ່າແຕ່ເພິ່ນແພງກັນເດ້. ຍັງວ່າຕີກັນເນາະ. ວ່າຊິຈຳຄຸກເຫິງເຕີບແລ້ວ ຕະຫຼອດຊີວິດພຸ້ນຈັກ. ເດີ ຢ້ານແມ່ນຢູ່. ເພິ່ນແຫຼະ ປົກກະຕິນີ້ຕ້ອງເອົາໂທດປະຫານມານັ້ນເນາະ. ຂ້າໂດຍເຈດຕະນາເນາະ ແບບນີ້ນະ. ຕ້ອງເອົາໂທດປະຫານມາເລີຍ. ຈັກແຫຼະ ທາງອ້າຍນ້ອງເຂົາ ຄືມິດສະໝອຍຢູ່ເນາະ. ອ້າຍນ້ອງທາງຊ່າງພຸດນະບໍ່? ບໍ່ແລ້ວ ທາງນີ້ ທາງຜູ້ຍິງນີ້. ອ້າຍນ້ອງທາງຜູ້ຍິງນີ້. ມິດກໍບໍ່ເປັນບັນຫາດອກ ມັນເປັນຄະດີອັນອາຍາເດ້ ອາຍາແຜ່ນດິນ ມັນຍອມຄວາມບໍ່ໄດ້ເດ້. ໂຕນີ້ຄືກົດໝາຍບ້ານເມືອງພຸ້ນໄດ໋ ເອົາ ບໍ່ໄດ້ກ່ຽວກັບວ່າແຈ້ງບໍ່ແຈ້ງເດ້ໂຕນີ້. ເອົາ ມັນກົດລະບຽບບ້ານເມືອງຢູ່ແລ້ວເນາະ. ແມ່ນ ຖືວ່ານີ້ກໍຄືເລື່ອງລາວ ຕາມອ້າຍປຶກກັບທາງຊາວບ້ານມາ ແລ້ວກໍປະສົບເຈີເອງບາງສ່ວນ ພີ່ນ້ອງເອີຍ ຕອນທີ່ໄປເບິ່ງນຳເພິ່ນ ກໍຂໍໃຫ້ວິນຍານຂອງຜູ້ເພິ່ນເສຍຊີວິດນະ ໄປສູ່ສຸຄະຕິໃນເລັວວັນເນາະ. ລົດໃຜ? ລົດຜ່ານ. ທະຫານມາອີກແລ້ວ. ເອົາ ໂອເຄ ບັດນີ້ ຊ່າງປຶ ຂອບໃຈຫຼາຍໆ. ເຈົ້າ ສະບາຍດີ. ເລົ່າໃຫ້ຟັງເນາະ. ມື້ໜຶ່ງນີ້ ຊ່ວງນີ້ໄດ້ແປງຢູ່ບໍ່? ບໍ່ໄດ້ແປງເນາະ. ມັນຝົນຕົກເນາະ. ຝົນຕົກ ມີແຕ່ໄດ້ຂາຍແຕ່ນ້ຳມັນລະ. ຂາຍແຕ່ນ້ຳມັນ. ເບິ່ງ ເອົາໄມ້ກັນ ປັດໂຕ ພີ່ນ້ອງເອີຍ. ລີ້ລັບອີ່ຫຼີອັນນີ້ ອຶ້ງເລີຍຂ້ອຍ ທາງບັກນາວແຕກໂຄບເນາະ. ເຊີນຊິໄປຟັງອັນເຂົານ້ອງໝາຍເລົ່າ ເຂົາປັດຈຸບັນບໍ່ຢູ່ເຮືອນ. ໂອເຄ ພີ່ນ້ອງ ຄລິບນີ້ກໍໄດ້.